ຍເນາະ ສະບາຍດີທັງສາວແພດເດີເນາະ. ໂອ້ ບໍ່ໄດ້ເຫັນໜ້າກັນແຕ່ດົນເນາະ. ອັນອີ່ຫຼ້າມາ ມານັ່ງ ນັ່ງລົງ. ເພິ່ນເປັນຄົນຊົນເຜົ່າ ແຂນ ບໍ່ໄດ້ແທກຄວາມດັນກໍໄດ້ຕິຜູ້ນ້ອຍນີ້. ເພິ່ນແຂນຫັກ ຢາກມາອັນໃຫ້ທາງແພດເພິ່ນວິໄສເບິ່ງ. ກວດເບິ່ງເນາະ. ແມ່ນ. ໂດຍ ນ້ອງຊື່ວ່າແນວໃດ? ນາງຈຳປາເນາະ. ໄປອັນຕົກເຮືອນ ນ້ອງເພິ່ນຕົກເຮືອນ ແຂນ ເພິ່ນຕົກເຮືອນ ຕົກເຮືອນບໍ? ຕົກເຮືອນແລ້ວແຂນເພິ່ນມັນຄົດຢູ່ນີ້ ແຂນຫັກ. ແມ່ນ. ຈັກມື້ແລ້ວ? ປະມານ 3 ທິດແຫຼະ. 3 ອາທິດແລ້ວ. 3 tuần rồi. Mình từ nhà tận hai xuống. ເລີຍຢາກໃຫ້ແພດໝໍວິໄສເບິ່ງວ່າມັນຄົດນະ. Bây giờ chỉ cần chụp cái phim xem tổn thương nó thế nào để ມັນຊິອັນວ່າແກ້ໄຂໃຫ້ນ້ອງເພິ່ນແບບ Chắc chắn là đã thổi đã ເນາະ ໂຕນີ້ເນາະ ເນື່ອງຈາກວ່າໃຊ້ໄລຍະເວລາຢູ່ 3 ອາທິດແລ້ວເນາະ ແລ້ວຍັງບໍ່ທັນໄປກວດໄປນັ້ນ. ໂດຍ. ກະຖ້າເບິ່ງຜົນເອັກຊະເຣເບິ່ງ. ໂດຍ ໂດຍ ໂດຍ. ວ່າກະດູກຄັນວ່າເລີ່ມຕໍ່ແລ້ວ ເຮົາຊິເຮັດຫຍັງບໍ່ໄດ້. ອໍ. ເນາະ ຄັນກະດູກຕໍ່ແລ້ວ ກະດູກເສື່ອມແລ້ວ ມັນມີອັນເລີ່ມເສື່ອມແລ້ວ ເຮົາຊິເຮັດຫຍັງບໍ່ໄດ້. ເພາະວ່າເຮົາໄປຕ້ອງນີ້ ມັນກໍ ມັນຊິເປັນແນວໃໝ່ ມັນຊິແຕກໂຕແນວໃໝ່ເດີ. ອໍ ເນາະ ແມ່ນ. ໂຕນີ້ ຖ້າເອັກຊະເຣເບິ່ງກ່ອນ ຜົນເບິ່ງກ່ອນ. ໂດຍ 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 ພີ່ນ້ອງ. ເນາະ ລາຄາກວດຂອງເພິ່ນຄືຢູ່ 120,000 ເດີ. ໂດຍ ໂດຍ. ໂອເຄ ມາ ເຊີນມານີ້. ໂດຍ ໂດຍ. ເພິ່ນເອັກໂກເບິ່ງກະດູກຄືນກ່ອນພີ່ນ້ອງເນາະ ຊິເປັນຈັ່ງໃດ. ຫັກເນາະ. ໂອ້ ກະດູກເພິ່ນ ກະດູກນ້ອງເພິ່ນມັນຫັກ. ຂໍອະນຸຍາດ. Cái này mà để nó không bị biến dạng cái tay ấy, về người ta sẽ lồng lọc, người ta kéo, xong rồi nó nẹp vào là cái tư vấn được thì đưa về đấy, nẹp cái xong tay thẳng thắn. ຫັກເບິດສອງເລີຍເນາະ. ແມ່ນ ທັງສອງເນາະ. ໂອ້ ໂຕນີ້ນະ ເປັນຈັ່ງອັນນີ້ເນາະ ເນື່ອງຈາກໂຕນີ້ກະດູກປະໄວ້ 3 ອາທິດແລ້ວ ມັນເລີ່ມມີກະດູກເລີ່ມຮັກສາຕົວເອງແລ້ວ. ໂດຍ ໂດຍ ໂດຍ. ເນາະ ເຮົາຊິບໍ່ສາມາດດຶງໃຫ້ເນາະ ຄັນດຶງປຸບ ກະດູກນີ້ຊິແຕກ ກະດູກໃໝ່ຊິແຕກ ສອງມາ ກະດູກເກົ່າມັນຊິໄປທຳລາຍເອົາພວກກ້າມເນື້ອ ກັບເສັ້ນປະສາດ ແລ້ວກະເສັ້ນເລືອດບໍລິເວນນີ້ເນາະ ອາດຈະເກີດມີອາການບວມ ອາການຊ້ຳ ຕົກເລືອດພາຍໃນເນາະ. ທິດທາງຕອນນີ້ກະມີແຕ່ວ່າແນະນຳຕ້ອງຜ່າຕັດເນາະ. ໂອ້ ຜ່າຕັດເນາະ ຜ່າຕັດໂຕນີ້ມັນບໍ່ໄດ້ເປັນຜ່າຕັດໃຫຍ່ຫຼາຍຈົນເກີນໄປດອກ ໂຕນີ້ເນາະ ມີແຕ່ວ່າຜ່າຕັດເປີດກ້າມເນື້ອຂຶ້ນມາເນາະ ແລ້ວເພິ່ນຊິດຶງເນາະ ແລ້ວກະຊິທຳຄວາມສະອາດບໍລິເວນນີ້ ແລ້ວກະໃສ່ເປັນທາງດ້ານຂອງເຫຼັກເນາະ. ເອົາເຫຼັກດາມ ແນບ ດາມເຂົ້າໄປເນາະ ໃຫ້ມັນຊື່ຄືນ. ຕອນນີ້ແມ່ນຫັກເຂົ້າໄປຢ່າງນີ້ແລ້ວເນາະ. ໂອເຄເນາະ ຕອນນີ້ທາງບ່າວຈັນກະໄດ້ເດີນທາງມາຮອດຄລີນິກລາວຫວຽດເປັນທີ່ຮຽບຮ້ອຍ ພີ່ນ້ອງເອີຍເນາະ. ເປັນຫ້ອງກວດພະຍາດເອກະຊົນເນາະ ດຣ. ຄຸນມີ ພີ່ນ້ອງເອີຍເນາະ ທີ່ພວກເຮົາພາຄົນເຈັບຄົນເປັນມາຫຼາຍໆທ່ານແລ້ວ ວ່າຊັ້ນຊະ ພີ່ນ້ອງເອີຍເນາະ. ເປັນໝ່ອງເກົ່າໝ່ອງເດີມ ພີ່ນ້ອງເອີຍເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງກັນອີກ EP 2 ພີ່ນ້ອງເອີຍເນາະ. ຕອນນີ້ທາງບ່າວຈັນມາຮອດແລ້ວ ພີ່ນ້ອງເອີຍ. ມານ້ອງເອີຍ ມາ. ເຊັດນ້ຳຫູນ້ຳຕາກ່ອນ ພີ່ນ້ອງເອີຍເນາະ. ໄຫ້ມາສຸດທາງ ເອື້ອຍເພິ່ນກໍໄດ້. ລົງມາ ລົງມາ. ມາຮອດແລ້ວ ພີ່ນ້ອງເອີຍເນາະ. ໄປເນາະ ພາກັນຂ້າມໄປທາງນັ້ນກ່ອນ. ລົງລົດເດີ. ເອົາໄວ້ ເອົາໄວ້. ເອົາມາພີ້ ມາພີ້. ໂອ້ຍເນາະ ສະບາຍດີທັງສາວແພດເດີເນາະ. ໂອ້ ບໍ່ໄດ້ເຫັນໜ້າກັນແຕ່ດົນເນາະ. ອັນອີ່ຫຼ້າມາ ມານັ່ງ ນັ່ງລົງ. ເພິ່ນເປັນຄົນຊົນເຜົ່າ ແຂນ ບໍ່ໄດ້ແທກຄວາມດັນກໍໄດ້ຕິຜູ້ນ້ອຍນີ້. ເພິ່ນແຂນຫັກ ຢາກມາອັນໃຫ້ທາງແພດເພິ່ນວິໄສເບິ່ງ. ກວດເບິ່ງເນາະ. ແມ່ນ. ໂດຍ ນ້ອງຊື່ວ່າແນວໃດ? ນາງຈຳປາເນາະ. ໄປອັນຕົກເຮືອນ ນ້ອງເພິ່ນຕົກເຮືອນແຂນຫັກ ກໍເລີຍຢາກມາໃຫ້ແພດໝໍ ອາຍຸຈັກປີ? ເພິ່ນເບິ່ງ ອາຍຸຈັກປີໄດ້? 12 ປີເນາະ. ໂອເຄ ຢູ່ບ້ານໃດ? ບ້ານຫ້ວຍເຍີງ. ຫ້ວຍເຍີງ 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 ສະຫຼະອວຍ ຫ້ວຍເຍີງ. ຢູ່ອັນເມືອງໃດນີ້? ເມືອງນີ້ແຫຼະ ໃກ້ໆເຊໂປນນີ້. ເຊໂປນນີ້ເລີຍເນາະ. ໂດຍ. ຫ້ວຍເຍີງເນາະ. ບ້ານຫ້ວຍເຍີງ ມັນແບບຫ້ວຍຕັນນະ ມັນເຍີງຫັ້ນນະ ນ້ຳເຍີງ. ເຂົ້າໃຈໄປໄດ້. ເປັນດົນແລ້ວບໍ່? ຈັກມື້ແຫຼະເພິ່ນອັນນ່າຕົກເຮືອນ? ປະມານ 3 ທິດແຫຼະເນາະ. ມີໄຂ້ນຳເນາະ. ອໍ ເປັນໄຂ້ບໍ່ລູກ? ມາເບິ່ງ ຂໍອະນຸຍາດ. ຢາກຮ້ອນຢູ່ເນາະ ກະໂຕລາວ. ສະບາຍດີ. ຄົນປ່ວຍກໍເຕັມຄືເກົ່າພີ່ນ້ອງເອີຍເນາະ. ຊ່ວງນີ້ຄົນເຈັບ ເພາະວ່າອາກາດປ່ຽນເນາະ ຄົນໄຂ້ຫຼາຍ ແຕ່ຜູ້ພາມານີ້ກໍຍັງສຽງແຫບໆຢູ່ເດ້ນີ້ພີ່ນ້ອງເອີຍ. ເຂົ້າກ່ອນເລີຍ. ໂອ້ ຢ້ານເຂັມ ບໍ່ເອົາ ບໍ່ເອົາ. ໂອ້ຍ ອັນເຮົາຂໍເບີໂທຕິດຕໍ່ແດ່ອ້າຍ ເອົາເບີໂທອ້າຍເລີຍເນາະ. ໂດຍ ເອົາເບີຂ້ອຍກໍໄດ້ ອັນ 980 120 87 980 120 ບໍ? 87. ໂອເຄ 98012087 ເນາະ. ໂດຍ. ອັນຖອດເສື້ອອອກກໍໄດ້ລູກ ເອົາຖອດເສື້ອອອກ. ນ້ອງມາສັ່ງນ້ຳໜັກນຳເອື້ອຍແດ່. ເອົາຖອດເສື້ອອອກ ໂອເຄ ຢ້ານເພິ່ນກວດຍາກ. ເອົາຕິດນຳເລີຍ. ເອົາໃຫ້ແມ່ເວຍການ. ໂອເຄ ນ້ອງມາຕິດນຳເລີຍ. 30 ໂລ. ໂອ້ຍ ນ້ອງນັ່ງທ່ານີ້ ນັ່ງທ່າ ນັ່ງທ່າຢູ່ນີ້ກໍໄດ້ລູກ. ຈະໄດ້ທ່ານໝໍເພິ່ນເອີ້ນເຂົ້າ. ເປັນໄຂ້ນຳພີ່ນ້ອງເນາະ 38 ຄວາມຮ້ອນ ຄວາມດັນຂຶ້ນ ນ້ອງເພິ່ນຊິ ມັນອາກາດຮ້ອນເນາະມື້ນີ້. ມີແຕ່ໃຫ້ນ້ອງເພິ່ນກັບແມ່ນັ່ງລໍສັກຄູ່ ພີ່ນ້ອງເອີຍ ແພດໝໍເພິ່ນລໍຄິວກ່ອນເນາະ. ຄົນໄຂ້ຫຼາຍມື້ນີ້. ໂທ້. ມື້ນີ້ເປັນຫຍັງມາກວດ ບໍ່ສະບາຍຫຍັງ? ເພິ່ນຕົກເຮືອນ. ຕົກເຮືອນບໍ? ຕົກເຮືອນແລ້ວແຂນເພິ່ນມັນຄົດນີ້ ແຂນຫັກ ແມ່ນ. ຈັກມື້ແລ້ວ? ປະມານ 3 ທິດແຫຼະ. 3 ອາທິດແລ້ວ. ມາຕົວະ ມີງານ ເຈີຍາເດີນທາງສູງ ກໍເລີຍຢາກໃຫ້ແພດໝໍວິໄສເບິ່ງວ່າມັນຄົດນະ. ມັນຊິອັນວ່າແກ້ໄຂໃຫ້ນ້ອງເພິ່ນແບບ ເນາະ ໂຕນີ້ເນາະ ເນື່ອງຈາກວ່າໃຊ້ໄລຍະເວລາຢູ່ 3 ອາທິດແລ້ວເນາະ ແລ້ວຍັງບໍ່ທັນໄປກວດໄປນັ້ນ. ໂດຍ. ກະຖ້າເບິ່ງຜົນເອັກຊະເຣເບິ່ງ. ໂດຍ ໂດຍ ໂດຍ. ວ່າກະດູກຄັນວ່າເລີ່ມຕໍ່ແລ້ວ ເຮົາຊິເຮັດຫຍັງບໍ່ໄດ້. ອໍ ເນາະ ຄັນກະດູກຕໍ່ແລ້ວ ກະດູກເສື່ອມແລ້ວ ມັນມີອັນເລີ່ມເສື່ອມແລ້ວ ເຮົາຊິເຮັດຫຍັງບໍ່ໄດ້. ເພາະວ່າເຮົາໄປຕ້ອງນີ້ ມັນກໍ ມັນຊິເປັນແນວໃໝ່ ໂຕແນວໃໝ່ເດີ. ອໍ ເນາະ ແມ່ນໆ ໂຕນີ້ ຖ້າເອັກຊະເຣເບິ່ງກ່ອນ ຜົນເບິ່ງກ່ອນ. ໂດຍ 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 ພີ່ນ້ອງ ເນາະ ລາຄາກວດຜົນເພິ່ນຄືຢູ່ 120,000 ເດີ. ໂດຍ ໂດຍ. ໂອເຄໄໝ ເຊີນທາງນີ້. ໂດຍ ໂດຍ ນີ້ແຫຼະ ໄປຍ່າງນຳອັນບ່າວເພິ່ນ ລຸງເພິ່ນໄປເນາະ. ໄປລູກ ໄປ ເຂົ້າໄປໃນໄປ. ໂອ້ ເບິ່ງກ່ອນພີ່ນ້ອງເອີຍ ພີ່ນ້ອງວ່າ ຊ່ວງນີ້ອອກວຽກທາງໃດເຈົ້າ? ຢູ່ແຖວນີ້ແຫຼະເຈົ້າເນາະ ແຕ່ວ່າເຂດຄົນປ່ວຍບໍ່ຄ່ອຍມີ. ເພິ່ນເອັກໂກເບິ່ງກະດູກຄືນກ່ອນພີ່ນ້ອງເນາະ ຊິເປັນຈັ່ງໃດ. ຫັກເນາະ. ໂອ້ ກະດູກເພິ່ນ ກະດູກນ້ອງເພິ່ນມັນຫັກ. ຂໍອະນຸຍາດ. ໂອເຄ. Cái này mà để nó không bị biến dạng cái tay ấy, vì người ta sẽ lòng gọc người ta kéo, xong rồi nó nẹt vào là tay nó thẳng đẹp. Chứ còn không chấp nhận thì nó để nó can thì nó ມັນກໍລົ້ມຄັກລົ້ມແນ່ອີ່ຫຼີເສີຍເນາະ ຄັກຄັກອີ່ຫຼີ ແຕ່ວ່າມັນຢາກເລີ່ມຕໍ່ແລ້ວ. ເບິ່ງກ່ອນ ໃຫ້ເພິ່ນເອັກໂກເບິ່ງ. Cái tư vấn được thì đưa về đấy, nẹt cái xong tay thẳng thẳng. ຫັກເບິດສອງເລີຍເນາະ. ແມ່ນ ທັງສອງເນາະ. ໂອ້ ໂຕນີ້ເດີ ແຈ້ງອັນນີ້ເນາະ ເນື່ອງຈາກໂຕນີ້ກະດູກປະໄວ້ 3 ອາທິດແລ້ວ ມັນເລີ່ມມີກະດູກເລີ່ມຮັກສາຕົວເອງແລ້ວ. ໂດຍ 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 ເນາະ ເຮົາຊິບໍ່ສາມາດດຶງໃຫ້ເນາະ ຄັນດຶງປຸບ ກະດູກນີ້ຊິແຕກ ກະດູກໃໝ່ຊິແຕກ ສອງມາ ກະດູກເກົ່າມັນຊິໄປທຳລາຍເອົາພວກກ້າມເນື້ອ ກັບເສັ້ນປະສາດ ແລ້ວກໍເສັ້ນເລືອດບໍລິເວນນີ້ເນາະ ອາດຈະເກີດມີອາການບວມ ອາການຊ້ຳ ຕົກເລືອດພາຍໃນເນາະ. ທິດທາງຕອນນີ້ກໍມີແຕ່ວ່າແນະນຳຕ້ອງຜ່າຕັດເນາະ. ໂອ້ ຜ່າຕັດເນາະ ຜ່າຕັດໂຕນີ້ມັນບໍ່ໄດ້ເປັນຜ່າຕັດໃຫຍ່ຫຼາຍຈົນເກີນໄປດອກ ໂຕນີ້ເນາະ ມີແຕ່ວ່າຜ່າຕັດເປີດກ້າມເນື້ອຂຶ້ນມາເນາະ ແລ້ວເພິ່ນຊິດຶງເນາະ ແລ້ວກະຊິທຳຄວາມສະອາດບໍລິເວນນີ້ ແລ້ວກະໃສ່ເປັນທາງດ້ານຂອງເຫຼັກເນາະ. ເອົາເຫຼັກດາມ ແນບ ດາມເຂົ້າໄປເນາະ ໃຫ້ມັນຊື່ຄືນ. ຕອນນີ້ແມ່ນຫັກເຂົ້າໄປຢູ່ນີ້ແລ້ວເນາະ ຕອນນີ້ນະ. ໂດຍ ໄປ ນ້ອງສາວເຂົ້າມາເນາະ. ເນາະ ຊິບໍ່ໄດ້ຜ່າຕັດນ້ອງເພິ່ນຊະບໍ່ ສະບາດນີ້ເນາະ ເນາະ. ໂຕນີ້ລະແມ່ນປັດຈຸບັນນີ້ ການຜ່າຕັດຢູ່ໃນເຮົານີ້ຍັງບໍ່ທັນສາມາດຜ່າຕັດໄດ້ເນາະ. ໂຕນີ້ມັນຕ້ອງໄດ້ດົມຢາສະຫຼົບໄດ໋ເນາະ ດົມຢາສະຫຼົບ ຜ່າຕັດຂະໜາດກາງເນາະ ແລ້ວກໍຕ້ອງໄດ້ລົງໄປ. ຄັນວ່າເປັນແນວໃດກໍມີສອງທາງເນາະ ໜຶ່ງກໍຄືພາລາວລົງໄປສະຫວັນ ໂຮງໝໍແຂວງ ແຕ່ວ່າເພິ່ນຈະມີແພດຊ່ຽວຊານກ່ຽວກັບກະດູກກ້າມເນື້ອເນາະ ໂຕນີ້ເນາະ. ຜ່າຕັດເນາະ ມັນອາດຈະໃຊ້ເວລາບໍ່ດົນເນາະ ເພາະວ່າ ໂດຍ ໂຕນີ້ເຄສກະເຄສບໍ່ໄດ້ຮ້າຍແຮງ. ໂດຍ ໂດຍ ໂຕນີ້ເນາະ ມີແຕ່ຜ່າຕັດແລ້ວເພິ່ນຊິດາມເນາະ ດາມເຫຼັກ ໂດຍ ດຶງໂຕນີ້ ດຶງໃຫ້ຊື່ໆ ແລ້ວກະກະດູກກ້າມເນື້ອບໍລິເວນນີ້ ໂຕໃດທີ່ມັນບໍ່ນັ້ນລະເພິ່ນກະຊິນັ້ນ. ເພິ່ນກະ ໂຕໃດມັນ ຕັດແຕ່ງ ແມ່ນ ເພິ່ນກະທຳຄວາມສະອາດເນາະ. ໂດຍ ແມ່ນ ທຳຄວາມສະອາດຕັດແຕ່ງ ເຫັນບໍ່? ໂອ້ ອັນນີ້ມັນເລິກ ອັນນີ້ຫັກ ຫັກແບບນີ້ ຫັກແບບນີ້ ໂດຍ ແຕ່ວ່າມັນຍັງບໍ່ເຄື່ອນ. ໄປລົ້ມຄັກແນ່ເດ້ເຈົ້າກະເນາະລູກເນາະ. ໂອ້ ແຕ່ກ່ອນ ຄັນສົມມຸດວ່າມື້ທີ່ຫາບໍ່ເປັນເນາະ ມາເອັກຊະເຣມານັ້ນລະ ເຮົາອາດຈະດຶງໃຫ້ຊື່ປຸບ ແລ້ວເຮົາກໍໃສ່ເປັນທາງດ້ານຂອງເຟືອກ ເຟືອກ ໂດຍ ໃຊ້ໄລຍະເວລາປະມານຢູ່ເດືອນຫາເດືອນເຄິ່ງເນາະ ແລ້ວມັນກໍຈະເຊື່ອມຕໍ່ກັນ. ແຕ່ໃນປັດຈຸບັນນີ້ເຮົາເຮັດຫຍັງບໍ່ໄດ້ແລ້ວ. ມັນ ມັນເລີ່ມເສື່ອມແລ້ວ ມັນເລີ່ມເສື່ອມແລ້ວ ໂດຍສະເພາະ ມັນເລີ່ມອັນຮັກສາຕົວເອງແຫຼະເນາະ ແມ່ນໆ ກະດູກ. ເພາະວ່າເດັກນ້ອຍນີ້ແຮງໄວ ບໍ່ຄືຜູ້ໃຫຍ່ເຮົາເນາະ ຜູ້ໃຫຍ່ແຮງອາຍຸນ້ອຍເທົ່າໃດ ການຮັກສາຮ່າງກາຍຂອງຕົວເອງມັນແຮງ ລະບ່າວເຂົາຈັບເບິ່ງນີ້ ມັນຢາກເສື່ອມແລ້ວ ແຕ່ວ່າແຂນນ້ອງເພິ່ນມັນຄົດບາດນີ້ເນາະ. ແມ່ນ ມັນຄືທ່ານໝໍເພິ່ນບອກຫັ້ນແຫຼະ ພີ່ນ້ອງເອີຍ ຕ້ອງໄດ້ພາໄປໂຮງໝໍໃຫຍ່ຢູ່ສະຫວັນ ແລ້ວໃຫ້ເພິ່ນຜ່າຕັດ ລາມເຫຼັກເນາະ ຕ້ອງເອົາເຫຼັກໃສ່ ຈັ່ງໃຫ້ມັນຊື່ຄືເກົ່າໄດ້ນະ. ແຕ່ວ່າຖ້າປະໄວ້ແບບນີ້ ກໍແຂນນ້ອງເພິ່ນກໍຊິຄົດແບບນີ້ແຫຼະເນາະ. ແມ່ນເນາະ ໃຫຍ່ໄປເບິດແຮງອັນນັ້ນໄປ. ເລື່ອງການງໍມືງໍຕີນ ງໍມື ຍົກມື ອາດຈະບໍ່ໄດ້ສົ່ງຜົນກະທົບ ແຕ່ເວົ້າເພາະເລື່ອງການເຮັດວຽກໜັກເນາະ ການເຮັດວຽກໜັກ ການຈັບໝາຍຂອງອາດຈະຜິດປົກກະຕິເນາະ ໂຕນີ້ເນາະ ຄັນປະໄວ້ດົນເນາະ. ຕອນນີ້ກະຄັນວ່າເຂົ້າເດືອນທີ 2 ແລ້ວແມ່ນ ອ້າວ ກະຢາກວ່າເລີຍ ກະດູກມັນກະຊິເສື່ອມແບບນີ້ແຫຼະເນາະ ໂຕນີ້ນະ. ໂອ້ ພີ່ນ້ອງເຫັນພາບແລ້ວກະຫັກຄັກອີ່ຫຼີ ບວກເບິດ ຫັກເບິດສອງເນາະ. ແມ່ນ ຫັກສອງຊີກເລີຍ. ທັງກະດູກເຮັດໜ້າທີ່ໃນການຢືນຫົດ ແລ້ວກະດູກເຮັດໜ້າທີ່ໃນການປິ່ນເນາະ ຫັກທັງສອງເລີຍ. ອ້າວ ພີ່ນ້ອງເນາະ ໂອເຄ ຊິບໍ່ໄດ້ໄປສະຫວັນຊະບໍ່ ຊະອີ່ຫຼ້າບາດນີ້ເນາະ ຕ້ອງໄດ້ຖາມທາງແມ່ເພິ່ນກ່ອນຊະເດີລູກເດີເນາະ ຕ້ອງເມືອຖາມທາງແມ່ປ້າ ວັນສຸລິເພັດ ສາກ່ອນເນາະ ແມ່ປ້າເພິ່ນວ່າຈັ່ງໃດ ດຽວຈັ່ງຊິໄດ້ພາລົງໄປ ຄຳວ່າແນວໃດເນາະ ຄຳວ່າໄປນີ້ຊິໄປຢູ່ບໍ່ ໄປພາໃຫ້ເພິ່ນຜ່າຕັດ ໄປບໍ່ ເອົາເຫຼັກໃສ່ ໄປຢູ່ເນາະ. ດຽວນີ້ ອັນ ນຳນີ້ແນວໃດບາດນີ້ເນາະ ມີແຕ່ຈັດຫືດຈັດຢາໃຫ້ໄດ້ບໍ່ ອັນແກ້ປວດແກ້ຫຍັງ? ຕອນນີ້ກະຄືຊິມີແຕ່ນັ້ນເນາະ ກະຊິມີແຕ່ຈັດຢາແກ້ປວດໃຫ້ເນາະ ສອງມາກະອາດຈະໃສ່ອັນໂຕນີ້ເນາະ ບໍ່ຢາກໃຫ້ລາວເຄື່ອນໄຫວຫຼາຍ. ສ່ວນໂຕນີ້ ອັນບຶກຂ້າງນີ້ ເນາະ ຄືແບບນີ້ນະ ໂດຍ ອັນນີ້ເຮົາເຈັບເນາະ ເຮົາຊິໃສ່ເປັນ ໂອ້ ໂອເຄ ໂອເຄ ເນາະ ໂຕ ໂດຍ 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 ແລ້ວກໍຈັດຢາກິນ ຢາແກ້ປວດ ແລ້ວກໍແກ້ຊ້ຳ ໂດຍ ໂດຍ ໄດ້ ໄດ້ ພີ່ນ້ອງເອີຍເນາະ ຈັດ ໄປ ອອກຂ້າງນອກເນາະ ໂອເຄ ອອກຂ້າງນອກກ່ອນລູກ ໄປ ຂອບໃຈເດີທ່ານໝໍ ເຫັນ ໂອ້ ພີ່ນ້ອງເອີຍເນາະ ຕົກໃຈເນາະ ຫັກເບິດສອງເລີຍເນາະ ແຂນນ້ອງເພິ່ນ ໂອ້ ຍັງໜຸ່ມຍັງນ້ອຍ. Không, nó cắn rồi. Nó cắn rồi, nó không. ມັນດົນເກີນແລ້ວເນາະ ມັນຈົນອັນນັ້ນ ມັນເລີ່ມມີກະດູກເສື່ອມ ເລີ່ມເສື່ອມເຂົ້າ. Từ trên cao xuống. Trên nhà tầng 2. ເຈັບບໍ່ລູກ ເຈັບບໍ່ ເຈັບບໍ່? ຮະ ບໍ່ເຈັບບໍ່? Cái kính. Cái kính. Dạ, 1/3 xương. Dạ, cánh tay trái. ເນາະ ນີ້ນະ ນີ້ເພິ່ນ ເພື່ອວ່າເພິ່ນຈະບໍ່ໄດ້ໃສ່ເພິ່ນເຈັບເນາະ. ຢາກບົດ 1/3 ເທື່ອ. ຖ້າເຮັດແບບນີ້ແຕ່ຕະກີ້ກໍຈັກວ່າຊິບໍ່ ມັນກໍຊິບໍ່ຄົດປານນີ້ບໍ່ຈັກເນາະລູກເນາະ. ເຈົ້າກໍປ່ອຍໄວ້ເຫິງອີ່ຫຼີເຮີ້ຍ ພີ່ນ້ອງເນາະ. ເອົາລະ ມີແຕ່ໃຫ້ເພິ່ນຈັດຢາມາກິນເນາະ. ດຽວຈັ່ງໃດ ດຽວແມ່ເພິ່ນວ່າຈັ່ງໃດ ດຽວລຸງຊິມາຮັບເອົາເດີເນາະ. ໄປຢູ່ເນາະ ໄປບໍ່ ສະຫວັນໄປບໍ່? ລົງໄປສະຫວັນພຸ້ນ ເຄີຍໄປບໍ່? ມັນຫັກ ມັນດົນນະພີ່ນ້ອງ ປະມານ 3 ທິດກວ່າແລ້ວເນາະ. ຊິຮອດເດືອນແລ້ວບໍ່ ອັນເພິ່ນລົ້ມນີ້? ເກືອບ ເກືອບ ກ່ອນບັດວັນທີ ວັນທີກ່ອນບັດບາດ. ອໍ ຕັ້ງແຕ່ມື້ປ່ອນບັດພຸ້ນ. ໂດຍ ມື້ປ່ອນບັດກໍ ໂອ້ ດົນເຕີບຢູ່ເດ້ນີ້ ມັນຊິເຂົ້າເດືອນແລ້ວເດ້ເນາະ ໄດ້ດົນແລ້ວ. ປະມານໄດ້ເດືອນນີ້ອອກໄດ້ 10 ຄ່ຳ ປະມານຊັ້ນນະ. 7-8 ຄ່ຳ. ເດືອນນີ້ອອກ ມັນຈົນ ມັນເຊື່ອມກັນລະ ເດືອນກະດັບນີ້ອອກ ເພິ່ນດຶງໃຫ້ບໍ່ໄດ້ແລ້ວ ຢ້ານມັນອັນນ່າ ອັກເສບ ອັນນ່າ ຄັນເພິ່ນດຶງນີ້ມັນຊິບວມເນາະ ມັນເຊື່ອມກັນແລ້ວເພິ່ນຕ້ອງບໍ່ໄດ້ ຕ້ອງໄປໃຫ້ໂຮງໝໍໃຫຍ່ເພິ່ນຜ່າຕັດເນາະ ແລ້ວໃສ່ເຫຼັກຫຼາມ. ວ່າກັນອີກພີ່ນ້ອງເນາະ. ເນາະ ຈັ່ງໃດກໍເອົາຂັ້ນຕອນເບື້ອງຕົ້ນນີ້ກ່ອນພີ່ນ້ອງເອີຍ. ບໍ່ໄດ້ພາອີ່ຫຼ້າກັບເມືອພຸ້ນບໍ່ພີ່ນ້ອງເນາະ. ເອົາ ພຸ້ນແຫຼະ ທາງນັ້ນກໍທາງບໍ່ຈັນຂຶ້ນມາຮອບໜ້າເນາະ ແຈ້ງທາງແມ່ເພິ່ນກ່ອນພີ່ນ້ອງເອີຍ. ສະບາຍຂຶ້ນບໍ່? ສະບາຍຂຶ້ນກວ່າເກົ່າເນາະ. ມັນຈັ່ງບໍ່ໄດ້ຢ່ອນແຂນອີກເນາະ. ພີ່ນ້ອງເອີຍ ເນາະ ຊິບໍ່ໄດ້ງານ ຊິບໍ່ໄດ້ອັນວ່າ ເຖິງຂັ້ນຕ້ອງລົງແຂວງອີກຊະບໍ່ເດ ພີ່ນ້ອງເອີຍເນາະ. ຈັ່ງໃດກໍດຽວຈັ່ງວ່າກັນອີກທີໜຶ່ງລະກັນພີ່ນ້ອງ. ແຕ່ມື້ນີ້ເຮົາຮູ້ສາເຫດແລ້ວພີ່ນ້ອງເອີຍເນາະ ມັນຊິເຂົ້າເດືອນໜຶ່ງແລ້ວ ມັນກະດູກກະດ້ຽວນ້ອງເພິ່ນ ມັນຈອດເນາະ ແລ້ວກະມັນຢາກເຊື່ອມກັນແລ້ວວ່າຊັ້ນຊະ ແຕ່ວ່າຫັກເນາະ. ໂອ້ ໄປລົງ ເຈົ້າອຸ້ມຫຍັງ? ມື້ມັນຕົກນະ ເຈົ້າອຸ້ມຫຍັງ? ບໍ່ໄດ້ອຸ້ມຫຍັງບໍ່? ມີແຕ່ກະໂຕເຈົ້າຊື່ໆ. ເນາະ ບໍ່ໄດ້ແລ່ນຫຍອກກັນບໍ່ມື້ນັ້ນ? ແບບ ໂດຍ ໂດຍ ເຈົ້າ ໂອເຄເນາະ ຢາແກ້ປົງແກ້ປວດໃຫ້ເພິ່ນເນາະ ຢາບຳລຸງ ໂອເຄ. ໂດຍ ໂດຍ ເອື້ອຍ ມານັ່ງຟັງອັນເພິ່ນບອກວິທີການກິນ ວິທີການກິນຢາໃຫ້ລູກ. ຕົວນີ້ກິນເຊົ້າໜຶ່ງຫຼອດ ແລງໜຶ່ງຫຼອດເດີ ຫຼັງກິນເຂົ້າ ກິນເຂົ້າອີ່ມຈຶ່ງກິນຢາ. ກິນເຂົ້າອີ່ມແລ້ວໜຶ່ງ ອັນເຊົ້າໜຶ່ງ ແລງໜຶ່ງ. ເຂົ້າໃຈວ່າ ແລ້ວຕົວນີ້ເຊົ້າໜຶ່ງເມັດ ແລງໜຶ່ງເມັດ. ອັນນີ້ກໍເຊົ້າໜຶ່ງເມັດ ແລງໜຶ່ງເມັດ. ອ່ານເບິ່ງຄືນຢູ່ນີ້ ອ່ານໄດ້ບໍ່? ແລ້ວຕົວນີ້ເຊົ້າໜຶ່ງເມັດ ແລງໜຶ່ງເມັດ ຫຼັງກິນເຂົ້າ ມີແຕ່ຢາຫຼັງກິນເຂົ້າ ກິນເຂົ້າອີ່ມຈຶ່ງກິນຢາ. ໂອເຄ ໂອເຄ ຂອບໃຈເດີ. ແລ້ວ ຈົ້າ. ອັນເຮົາຂໍຖ່າຍຮູບໂຕອາຍໂຟນ. ໂດຍ ໂດຍ ຕົວນີ້ເນາະ ປະຫວັດເພິ່ນເນາະ. ໂດຍ. ໄປໂຮງໝໍອັນ 109 ໂຮງໝໍເຊໂນ. ຢູ່ນີ້ເພິ່ນກໍຮັບຜ່າຕັດຄືກັນເນາະ. ແມ່ນໆ. ໂອເຄ ໂອເຄ ໄດ້ ໄດ້ ເອົາ ຂອບໃຈຫຼາຍໆເດີ ຂອບໃຈເດີ. ເອົາ ອັນນີ້ ເອົາ ເກັບມາໄວ້ປະຫວັດເນາະ. ອ່ະ ບາດນີ້ເຮົາເດີນທາງເມືອກ່ອນ. ອ່ະ ລຸກມາ ຂອບໃຈເດີ ສາວແພດເດີ ຂອບໃຈເດີ. ໄດ້ຫາເຮົາໃໝ່ເດີ. ໂດຍ ໂດຍ. ດຽວ ຍັງໆ ບັດ ເດີ ເບິ່ງລົດເດີ. ໃຊ້ເວລາຢູ່ປະມານ 20 ນາທີ ພີ່ນ້ອງເອີຍເນາະ ປະມານເຄິ່ງຊົ່ວໂມງທີ່ໄປ ຖືວ່າລວດເລັວວ່ອງໄວເນາະ. ໄປ ມາເລີຍ ຄ່ອຍໆເດີລູກ ເບິ່ງເດີ. ໂອເຄ ຕຶບ ເອົາ ອ່ະ ຂຶ້ນ. ພີ່ນ້ອງເອີຍ ສາວນ້ອຍເນາະ ສາວນ້ອຍແຂນຫັກ. ຮ້ອນ ຮ້ອນ ຮ້ອນ. ແຕ່ມື້ເຂົາປອດບັດ ເດືອນນີ້ອອກວັນທີຫຍັງບໍ່? ຄືວ່າມື້ວັນທິດເດ້ ເຂົາປອດບັດທີ 20 ຫຍັງ ທີ 28 ບໍ່ ເຂົາປອດບັດ. ກໍຊິປະມານນັ້ນ ຊິປະມານເກືອບຊິຮອດເດືອນນັ້ນແຫຼະເນາະ ປະມານນັ້ນແຫຼະ. ມື້ນັ້ນບໍ່ເພິ່ນຕົກນະ? ມື້ນັ້ນນະ ມື້ວັນທິດ ມື້ເຂົາປອດບັດເລີຍ. ຂ້ອຍກໍອອກແຕ່ປອດບັດ ແລ້ວໄປຂົນມັນຕົ້ນເຂົາ. ຂ້ອຍຢູ່ເຮືອນ ໄປຫາ ເພິ່ນຢູ່ເຮືອນບາດນີ້ ຫາປ້າໂດຍ. ພີ່ນ້ອງເອີຍເນາະ ເຮັດຈັ່ງໃດບາດນີ້? ສາມມື້ແລ້ວກໍເບົາລາວມາເລີຍ. ມື້ທີສາມຫັ້ນ. ອັນທີ່ເພິ່ນໄປພົບພໍ່ມື້ທຳອິດນັ້ນ ມື້ທີສາມບໍ່? ໂດຍ ສາມມື້. ເບິ່ງກ່ອນພີ່ນ້ອງ ມື້ທີສາມ ເບິ່ງກ່ອນ ກໍຊິປະມານນັ້ນນະ ບໍ່ຮອດເດືອນດອກເນາະ ຍັງບໍ່ຮອດເດືອນ ປະມານສາມທິດ ຄືເພິ່ນເວົ້າຫັ້ນແຫຼະ. ຄືຂ້ອຍເວົ້າຫັ້ນ ປະມານສາມທິດ ສີ່ທິດກໍນີ້ແຫຼະ. ກໍໃກ້ຊິຮອດເດືອນນີ້ແຫຼະເນາະ. ໂດຍ. ພີ່ນ້ອງເອີຍ ແພດໝໍເພິ່ນວ່າ ເພິ່ນດຶງຫຍັງໃຫ້ບໍ່ໄດ້ລອບນີ້. ໂດຍ. ເພາະວ່າມັນຈອດແລ້ວ ມັນຫຼົ່ນແລ້ວວ່າຊັ້ນເນາະ. ແຕ່ວ່າຖ້າຊິປະໄວ້ເລີຍກໍໄດ້ຄືກັນ ເຈົ້າກໍຈັບຫຍັງໄດ້ປົກກະຕິຢູ່ ແຕ່ເຈົ້າຊິເຮັດວຽກໜັກບໍ່ໄດ້ເນາະ ແບບວ່າເຮົາແບບຫິ້ວຄູນ້ຳບໍ່ເນາະ ຍໍໄມ້ຍໍຕອກໜັກໆບໍ່ໄດ້ ມັນຊິເຈັບເນາະ ເພາະວ່າກະດູກມັນເປັນກະດູກທີ່ຕໍ່ເດ້ເນາະ. ທາງແພດໝໍເພິ່ນອະທິບາຍເມື່ອກີ້ນີ້ຫັ້ນນະ ພີ່ນ້ອງເອີຍ. ມັນບໍ່ມີຜົນຕໍ່ການໃຊ້ຊີວິດ ແຕ່ວ່າມັນກະຊິບໍ່ຖະໜັດແຫຼະເນາະ ມັນຊິເຮັດວຽກເຮັດງານຍາກເນາະ ອຸ້ມລູກອຸ້ມເຕົ້າກະຍາກວ່າແຫຼະ ບັດໃຫຍ່ມາຫັ້ນນະ ເພາະວ່າມັນຫັກເດ້ພີ່ນ້ອງ. ໂອ້ ຫັກເບິດສອງເລີຍເນາະ ເຫັນພາບເລີຍເມື່ອກີ້ນີ້ກະໄດ້. ມີແຕ່ວ່າທາງບ່າວຈັນນັ້ນຊິແຈ້ງແມ່ເພິ່ນສາກ່ອນເນາະ. ໂດຍ. ຊິໄປແຈ້ງແມ່ເພິ່ນກ່ອນ ຄັນແມ່ເພິ່ນວ່າ ໂອ້ ໂອເຄ ພານ້ອງເພິ່ນລົງໄປຜ່າຕັດ ເຮັດໃຫ້ມັນງາມຄືເກົ່າ ຫຼືວ່າໃຫ້ນ້ອງເພິ່ນໃຊ້ຊີວິດປົກກະຕິຄືເກົ່າ ກະຈັ່ງວ່າກັນເນາະ ຈັ່ງນັດມື້ນັດວັນ ຈັ່ງພາກັນລົງໄປ ຢູ່ພຸ້ນແຫຼະ ທາງບ້ານບ່າວຈັນພຸ້ນແຫຼະເນາະ. ບໍ່ໄດ້ມີວຽກມີງານຕິເນາະເຈົ້າ? ບໍ່ມີຫຍັງ ໄດ້ແຕ່ເຮັດໄຮ່. ເອົາ ມີແຕ່ວ່າມື້ນີ້ເຮົາກັບເມືອຄຸຍກັນຢູ່ເຮືອນຕໍ່ອີກກ່ອນເນາະ. ໄດ້ເຂົາຜ່າຕັດ ເຂົາໃຊ້ເຫຼັກ ບໍ່? ແມ່ນ ເຂົາເອົາຫຼາມເຫຼັກໃຫ້ກະດູກມັນຊື່ກ່ອນ ແລະກະວ່າມັນຈອດມັນຫຍັງແຫຼະ ຈັ່ງໄປເອົາອອກອີກ ເດັກນະ. ຄັນມັນຈະຈອດແລ້ວ ຈະໃຫ້ໝໍເປົ່າອີກ ຫາໝໍເປົ່າ. ອໍ ຫາໝໍເປົ່າເອົາ. ຫາໝໍເປົ່າເອົາ. ເອົາ ເປັນຫຍັງ ເປັນຫຍັງຈັ່ງບໍ່ ເປັນຫຍັງ? ແຕ່ວ່າເຈັບເຫຼັກເຈີມັນ ບໍ່ກໍຍາມມັນຈະດີແລ້ວເຈີ ແລ້ວເອົາອອກ ຈອດກໍເຈັບ. ມັນກະດູກມັນຈອດ ກະດູກມັນຈອດແລ້ວ ເຮົາໄປໃໝ່ອີກ ໄປໂຮງໝໍໃໝ່. ອອກເຫຼັກ. ແມ່ນ ໄປຜ່າເຫຼັກອອກ. ແລ້ວກະແຂນກະຊື່ບາດນີ້ ແລ້ວມັນກະ ເວົ້າງ່າຍໆ ກໍແບບວ່າມັນຄືແຂນເຮົາປົກກະຕິຫັ້ນນະ. ແຕ່ວ່າໃນແລກນີ້ເຮົາຕ້ອງໄປຜ່າຕັດ ແລະ ຫຼາມເຫຼັກ ກ ະປະມານເດືອນໜຶ່ງ ປະມານເດືອນໜຶ່ງເນາະ ມາຮັກສາຢູ່ເຮືອນເດືອນໜຶ່ງ ແລ້ວກະກະວ່າມັນຈອດເນາະ ເພິ່ນຊິມີເວລາເພິ່ນຢູ່ດອກ ເພິ່ນຊິບອກວ່າເດືອນໜຶ່ງ ປະມານເດືອນໜຶ່ງ 2 ເດືອນ ຈັ່ງກັບໄປເອົາເຫຼັກອອກເນາະ ໄປຜ່າເອົາເຫຼັກອອກອີກ ແລ້ວກະແລ້ວເລີຍບາດນີ້. ຊິປະມານນັ້ນເນາະ. ເອົາ ດຽວເຮົາລົມກັນຢູ່ເຮືອນອີກຕື່ມເນາະ. ພີ່ນ້ອງເອີຍເນາະ ດີໃຈ ດີໃຈເນາະ. ໂອ້ຍ ພີ່ນ້ອງ ດຽວຈັ່ງເມືອຂອບພະຄຸນທາງແມ່ເພິ່ນ. ດຽວວ່າຈັນຊິເອົາມີ ຫຼືວ່າຊິເອົາເງິນໄວ້ໃຫ້ເຈົ້າ ໄວ້ຊື້ເຂົ້າຊື້ນ້ຳກິນນຳເນາະ. ເມືອຄຸຍກັນຢູ່ເຮືອນຕື່ມ ພີ່ນ້ອງເອີຍ. ໄປ ລູກປາຈອດຢູ່ນີ້ດົນຢ້ານບໍ່ໄດ້ ພີ່ນ້ອງເອີຍເນາະ. ດຽວໄປລົມກັນຢູ່ເຮືອນອີກເນາະ ໃຫ້ເອື້ອຍເພິ່ນຄິດກ່ອນ ວ່າຊິພາໄປບໍ່ ຫຼືວ່າຊິໃຫ້ແພດໃຫ້ໝໍເປົ່າລາວວ່າ ພີ່ນ້ອງ. ເປົ່າມັນກໍຈອດຢູ່ແລ້ວ. ອັນນີ້ນະ ແມ່ນມັນຄົດ ແຕ່ວ່າເຮົາຊິຍໍຫຍັງໜັກກໍບໍ່ໄດ້ບາດນີ້. ອັນນ່າ ແມ່ໝໍເພິ່ນເວົ້າຫັ້ນນະ ພີ່ນ້ອງເອີຍເນາະ. ເອົາ ດຽວລຸ້ນເບິ່ງນຳກັນໃນຄລິບໜ້າແລ້ວກັນ ພີ່ນ້ອງ. ເອົາ ດຽວເມືອເບິ່ງຢູ່ເຮືອນອີກຕື່ມເນາະ ຫາຊື້ອັນແນວເມືອຕ້ອນເດັກນ້ອຍກ່ອນ ພີ່ນ້ອງເອີຍ.